ສະບາຍດີ ສະບາຍດີພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນເນາະ. ມື້ນີ້ເຮົາກະຊິມາເຮັດຕົ້ມແຊບກິນເນາະພີ່ນ້ອງເນາະ. ອັນນີ້ຫາກໍຕື່ນແຕ່ນອນເນາະພີ່ນ້ອງ ເພາະວ່າມື້ຄືນນີ້ຝົນຕົກເບິດຄືນສອດແຈ້ງ ເຮັດໃຫ້ນອນແຊບເນາະພີ່ນ້ອງ. ຕື່ນຂຶ້ນມາກໍງ່ວງຫາວເຫງົານອນ ມັນຍັງບໍ່ຢາກຕື່ນຢູ່ພີ່ນ້ອງ. ກໍເລີຍແນມເຫັນປາໃນຕູ້ວ່າ ເຮົາຊິເຮັດຫຍັງຫວາກິນ. ກໍເລີຍຄິດວ່າຢາກກິນຕົ້ມແຊບນະພີ່ນ້ອງ ສົດນ້ຳຮ້ອນໆ ສົ້ມໆເນາະພີ່ນ້ອງເນາະ ມັນຈັ່ງຊິໄດ້ຕື່ນໂຕນະພີ່ນ້ອງ. ອັນນີ້ວິທີເຮັດຕົ້ມແຊບຂອງເຮົາເດີພີ່ນ້ອງເດີ ຈະແຕກຕ່າງຈາກບ້ານອື່ນເນາະ ເພາະວ່າສູດເຮົານີ້ເປັນສູດຕາຍໂຕເດີພີ່ນ້ອງ. ວິທີເຮັດກໍງ່າຍໆເນາະ ໃສ່ບັກຂາມ ໃບຂີ້ຫູດ ຫົວສີໄຄເນາະ. ໃຜມີຫົວສີໄຄກໍໃສ່ຫົວສີໄຄ ແຕ່ວ່າເຮົາຈະໃສ່ໃບເນາະ ເພາະວ່າສີໄຄເຮົາຫາກໍປູກ. ໃສ່ຂ່າ ແລ້ວກໍໃສ່ຫົວບົວແລງເດີພີ່ນ້ອງເດີ. ໝໍ້ຟົດ ແລ້ວກໍໃສ່ປາເນາະພີ່ນ້ອງ. ປານີ້ເປັນປາທີ່ວ່າແມ່ເຮົາຝາກມາແຕ່ບ້ານເດີພີ່ນ້ອງເດີ ປານ້ຳຂອງເນາະພີ່ນ້ອງເນາະ ບໍ່ແມ່ນປາທ່ຽງໃດພີ່ນ້ອງ. ອັນນີ້ເປັນປານ້ຳຂອງເນາະ. ເສັດແລ້ວກໍໃສ່ບັກພິກທີ່ວ່າເຮົາຕຳໄວ້ເນາະພີ່ນ້ອງ. ບັກພິກທີ່ວ່າເຮົາໃສ່ນີ້ເປັນບັກພິກເຮົາຂົ້ວເນາະ ຫຼືວ່າບັກພິກຈີ່ລະພີ່ນ້ອງ. ສຳລັບທ່ານໃດທີ່ວ່າຢາກໃຫ້ມັນຫອມເນາະ ຢາກໃຫ້ບັກພິກມັນຫອມ ມີແຕ່ແນະນຳເອົາໄປທອດເດີພີ່ນ້ອງເດີ ແລ້ວກໍເອົາມາໃສ່ ມັນຈະແຊບອີກແບບເນາະພີ່ນ້ອງ. ເຮົາກໍຈະມາຕັກຟອງມັນອອກຈັ່ງຊີ້ເລີຍພີ່ນ້ອງ ຄ້າງໄວ້ເນາະ. ວິທີປຸງກໍງ່າຍໆເນາະ ໃສ່ນ້ຳປາເດີພີ່ນ້ອງເດີ ໃສ່ນ້ຳປາ ໃສ່ເກືອ ໃສ່ແປ້ງນົວໄດ໋ພີ່ນ້ອງ. ຖ້າວ່າຜູ້ໃດ ບາງຄົນເຂົາເຈົ້າກໍຈະໃສ່ກະນໍເນາະພີ່ນ້ອງ ກໍແຊບອີກແບບໄດ໋ພີ່ນ້ອງ. ແຕ່ວ່າເຮົາບໍ່ໃສ່ກະນໍເນາະ ເຮົາບໍ່ໃສ່ກະນໍ ເຮົາຈະໃສ່ແຕ່ເກືອ ແປ້ງນົວ ນ້ຳປາເນາະພີ່ນ້ອງ. ອັນນີ້ກໍແຊບຄືກັນເດີພີ່ນ້ອງເດີ. ພໍປາສຸກແລ້ວເນາະ ເຮົາກະຈະໃສ່ບັກເດັ່ນເນາະພີ່ນ້ອງ. ບັກເດັ່ນນີ້ບໍ່ຕ້ອງໃສ່ຫຼາຍກໍໄດ້ເນາະພີ່ນ້ອງ ເພາະວ່າເຮົາໃສ່ບັກຂາມແລ້ວເດ້. ເສັດແລ້ວກະເອົາຜັກລົງ ແລ້ວກະບີບບັກນາວໜ້ອຍໜຶ່ງເນາະ ເພື່ອຕັດຄວາມຄາວເນາະພີ່ນ້ອງ. ປາແຖວບ້ານກໍຫຼາຍໆພີ່ນ້ອງ ເພາະວ່າຍາມນີ້ເປັນຍາມປາເດ້ພີ່ນ້ອງ. ປາລົງດີລົງຕອນຫຼາຍພີ່ນ້ອງ. ເສັດແລ້ວກໍຕັກໃສ່ຖ້ວຍເລີຍເນາະພີ່ນ້ອງເນາະ. ຕົ້ມແຊບຂອງເຮົາ ອັນນີ້ກໍເອີ້ນປະທານມາກິນເດີພີ່ນ້ອງເດີ. ປະທານນີ້ຫາກໍຕື່ນແຕ່ນອນພີ່ນ້ອງ ເບິ່ງກໍຮູ້ເນາະພີ່ນ້ອງ. ອັນນີ້ຫາກໍຕື່ນແຕ່ນອນ ດຽວຈະໃຫ້ເພິ່ນຊິມເບິ່ງວ່າລົດຊາດຈະເປັນແບບໃດເນາະ ວ່າຈະແຊບຖືກປາກບໍ່ພີ່ນ້ອງ. ແລ້ວກໍລົງທ້າຍດ້ວຍອັນນັ້ນ ຂາຍເຄື່ອງ ເປັນແບບນັ້ນກໍ ແຊບບໍ່? ແຊບບໍ່? ອີກາເໝາະຂະໜາດ. ເອົາມຸກໃໝ່ນະບໍ່? ແຊບໂລດ ຂ້ອຍເຮັດນີ້ ຂ້ອຍເຮັດແຊບຢູ່ແລ້ວ.